ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ມາທາງບ້ານໂຄກປູນຄືເກົ່າເດີທ່ານຜູ້ຊົມ ມາອັບເດດລູກລາວທີ່ວ່າຖ່າຍບໍ່ອອກເນາະພີ່ນ້ອງ. ໃນເບື້ອງຕົ້ນທີ່ເຮົາໄດ້ມາຊ່ວຍເຫຼືອຢູ່ ທີ່ວ່າ FC ທາງ TikTok ເພິ່ນຝາກເຄື່ອງກັບຝາກນົມມາໃຫ້ເນາະ ມີເຕົ້ານົມ ມີນົມ ມີເຂົ້າຊີຣີແລັກ ມີເຄື່ອງນຸ່ງເນາະພີ່ນ້ອງ ແລ້ວກະອີ່ຫຍັງຫຼາຍຢ່າງຢູ່ພີ່ນ້ອງ ບໍ່ທິດບໍ່ຈື່ປານໃດ. ຖ້າຢາກເບິ່ງອີກລາຍລະອຽດກໍເບິ່ງຍ້ອນເບິ່ງຄລິບບໍ່ທິດທາງລຸ່ມຂອງ YouTube ເນາະທ່ານຜູ້ຊົມ. ຕອນນີ້ມາຮອດເຮືອນເພິ່ນແລ້ວພີ່ນ້ອງ ແຕ່ວ່າລູກເພິ່ນເຈັບທ້ອງອີກມື້ນີ້ພີ່ນ້ອງ ແຕ່ມື້ກ່ອນນັ້ນຖ່າຍບໍ່ອອກ ແຕ່ບັດນີ້ເຈັບທ້ອງ ຂ້ອຍຕົບໆເບິ່ງທ້ອງເພິ່ນ ລູກເພິ່ນກີ້ນີ້ ທ້ອງມັນເບັງເນາະທ່ານຜູ້ຊົມ ທ້ອງເບັງນີ້ສະແດງວ່າລູກລາວນີ້ຍືງທ້ອງພີ່ນ້ອງ ແລ້ວບໍ່ຊິເອົາຢາມາຫາຫິງທາທ້ອງໃຫ້ລາວລອງເບິ່ງກ່ອນພີ່ນ້ອງເອີຍ. ດຽວຖ້າເບິ່ງນຳກັນ ຮັບຊົມນຳກັນເດີທ່ານຜູ້ຊົມເດີເນາະ. ນີ້ພີ່ນ້ອງ ດຽວບໍ່ຊິຂຶ້ນໄປເບິ່ງກັນເນາະ. ໂອ້ຍ ໄຫ້ອີກລະ. ໂອ້ຍ ພີ່ນ້ອງ ໄຫ້ອີກລະເນາະ. ບໍ່ຕິດໄມໃຫ້ລາວດອກ ຢ້ານມັນດັງແຮງ. ນັ່ງລົງໄດ້ບໍ່?